ຫັ້ນເດ້. ນີ້ຫຼາຍຄົນຄືບ້ານກາເຟກະໂຮກະລັງນີ້ ເພິ່ນປູກນີ້ກາເຟປີດຽວນີ້ ຈະເບິ່ງ ຫຼາຍຄົນນີ້ ຫຼາຍຄົນວ່າບໍ່ເຊື່ອໄດ້ປູກ ແຕ່ວ່າພັນເຕ້ຍ ແຕ່ວ່າຄວາມຈິງບໍ່ເຕ້ຍເນາະ ຄັນວ່າເຮົາບໍ່ຕອນເນາະ. ນີ້ເດ້ ແຕ່ວ່ານີ້ເຮົາມາສຳພາດສວນເພິ່ນ ສວນຕໍກາເຟເພິ່ນປູກປີກາຍເນາະ ເດືອນ 6 ເນາະ ປີກາຍຈະປູກເນາະ. ນີ້ທັງພໍ່ເຖົ້າກະລັງເພິ່ນວ່າປີກາຍປູກເດືອນ 7 ຍັງຂຶ້ນສ່ຳນີ້ ແຕ່ກາເຟໂຕເພິ່ນປູກ ເພິ່ນເກັບໄດ້ໝາກໄດ້ຜົນ ພີ່ນ້ອງໄປເບິ່ງນຳກັນນີ້ ນີ້ໃຫຍ່ສ່ຳໃດນີ້ ຄວາມມັນງາມ ມັນງາມນີ້ພີ່ນ້ອງພີ່. ຫຼາຍຄົນວ່າ ໂອ້ຍ ໃຫ້ບ່າວມຸກໄປຖ່າຍໃຫ້ເບິ່ງເດີ ນີ້ກາເຟເຈົ້າເຫັນ ເຂົາຫົດ ໄປສຳພາດເບິ່ງຜູ້ຫົດສວນ. ກາເຟເພິ່ນງາມເນາະ ຄັນເຮັດໄດ້ ບໍ່ວ່າແຕ່ຫວຽດລາວເຮົາກໍສາມາດເຮັດໄດ້ເດີ ເລື່ອງປູກກາເຟນີ້ ເຮັດໄດ້ໝົດ ຂໍແຕ່ວ່າຜູ້ໃດກ້າເຮັດ. ຜັກປ້ວມຈີນແຫ້ງ ຈັກທໍ່ມັນຈະຫົດ ທໍ່ດຽວບໍ່? ທໍ່ດຽວນີ້ ສອງຢູ່ລຸ່ມ ສອງຢູ່ລຸ່ມ ພຸ້ນ ຄວາມແຮງ ລອງເດ້ເບິ່ງຄວາມແຮງປານໃດ ຈັກຄັ້ງລະຫົດ ຕະມາຄັ້ງຊະ ກຳລັງຄັ້ງດຽວເນາະ ບໍ່ທັນເຫັນວ່າຄັນຫົດແຫຼະ ຄັນຫົດສອງຄັ້ງມັນອອກແລ້ວນີ້ ນີ້ຈະເບິ່ງເດືອນໜ້ານີ້ ທິດໜ້ານີ້ຈະເບິ່ງແລ້ວ ດອກມັນແຕກແລ້ວ ດອກຄັນໄດ້ຫົດ. ນີ້ຫຼາຍຄົນວ່າບໍ່ເຊື່ອວ່າກາເຟພັນ ແຕ່ວ່າຄວາມຈິງເຮົາວ່າພັນເຕ້ຍ ແຕ່ຄວາມຈິງບໍ່ເຕ້ຍ ຄັນເຮົາບໍ່ຕອນມັນກໍສູງ ແຕ່ວ່າກາເຟກາງຫວຽດນີ້ມັນສາມາດເນາະ ເຮົາຕັດຍອດແລ້ວມັນສາມາດແຕກ ຄືບ່າວມຸກເວົ້າແລ້ວ ຈະເບິ່ງຍອດມັນມັກແຕກ ມັນເປັນງາແລ້ວນີ້ 10 20 ປີມັນກໍບໍ່ເຖົ້າບໍ່ແກ່ ເຂົາເອີ້ນກາເຟຕົວນີ້ບໍ່ເຖົ້າບໍ່ແກ່. ແຕ່ວ່າມື້ນີ້ມາສຳພາດສວນກະລັງເພິ່ນ ພໍ່ເຖົ້າກະລັງເພິ່ນ ນີ້ລູກຫຼານເພິ່ນຫົດ ເກັບແລ້ວກາເຟແຮງລາຄາດີເດ້ ກາເຟຊ່ວງນີ້ນີ້ ເນື້ອທີ່ຂອງເພິ່ນປະມານຢູ່ນີ້ ປະມານເພິ່ນກໍກວກປະມານໄດ້ປະມານ 2 ເຮັກຕາເນາະ ຢູ່ນີ້ນະ ບວກກັບກາເຟເພິ່ນປູກໃໝ່ ຄືຫຼາຍຄົນ FC ວ່າໃຫ້ບ່າວມຸກໄປຖ່າຍເບິ່ງວ່າກາເຟ ຄວາມຈິງກາເຟກັບ ເບິ່ງ ອັນ ຄວາມຈິງຄັນເຮົາບໍ່ຕອນມັນກໍສູງ ແຕ່ວ່າເຮົາຕອນມັນ ແຕ່ວ່າຕອນແລ້ວມັນບໍ່ສຸດຈັກເທື່ອ ຄືກາເຟເຮົາ ມັນຈະຂະຫຍາຍເລີຍນີ້ເດ້. ເອົາ ຖາມພໍ່ເຖົ້າກະລັງ ບັດນີ້ກາເຟພໍ່ເຖົ້າກະລັງນີ້ປູກຈັກປີແລ້ວກາເຟຕອນ ຕໍ່ເຮົາ 8 ປີເນາະ 8 ປີບັດນີ້ 8 ປີ 8 ປີບັດນີ້ເລີ່ມຫົດນີ້ຈັກເທື່ອ ກຳລັງເລີ່ມເນາະ. ນີ້ກຳລັງ ກຳລັງເລີ່ມຫົດ ມື້ນີ້ແຫຼະ ນີ້ກຳລັງເລີ່ມ ຈັກວັນທີເທົ່າໃດນີ້? ວັນທີ 11 ມື້ນີ້ 11 ເດືອນ 1 ແມ່ນ ເລີ່ມຫົດ. ຫາກທຳມະດາໃນບໍລິສັດວ່າວັນທີ 15 ເດືອນ 1. ອໍ ບັດນີ້ຢ້ານມັນໜາວເດ້ ມັນຊິອອກ. ເຊົ້າມາເຮົາອີ່ຕົ້ນເບິ່ງມັນເຫຼືອງແລ້ວເນາະ. ບໍ່ ມັນເລີ່ມ ບໍ່ເປັນຫຍັງ. ນີ້ມັນຢາກອອກແລ້ວ. ຄັນເຮົາບໍ່ຫົດນີ້ບໍ່ໄດ້ ມັນເປັນດອກແດງ. ແມ່ນ ມັນເປັນດອກແດງ. ແຕ່ວ່າຫັ້ນແຫຼະ ຄັນຄືຫວຽດ ຈັກມັນເວົ້າບໍ່ໝົດໃສ່ເຮົາຫັ້ນນະ ຈັກມັນຈະໃຫ້ ມັນຢ້ານເຮົາໄດ້ຫັ້ນນະ ແຕ່ເຮົາຫົດ ຈະເບິ່ງຄັນຫົດແນວນີ້ ປະມານທິດໜຶ່ງນີ້ມັນແຕກ ບໍ່ຮອດ ສອງສາມມື້ເນາະ. ຈະເບິ່ງ ແດງມັນກໍຊິຕາຍແຫຼະ ມັນອອກສີຂາວໂລດ. ມັນອອກສີຂາວ ເປືອໂລດ ຈະເບິ່ງນີ້ ມັນເລີ່ມແກ່ເດ້ ຕົວຫົດນີ້ ມັນເລີ່ມ ພີ່ນ້ອງ ນີ້ ຈະເບິ່ງ ໂຕມັນຍັງຊ່ຳນີ້ນີ້ ລຸນນຳຫຼັງອີກ. ອັນນີ້ຫຼາຍຄົນວ່າຢ້ານບ່າວມຸກຕົວະນີ້ ເຈົ້າຂອງສວນນີ້ເນາະ ກໍເຄີຍປູກ ເພິ່ນປູກ 8 ປີແລ້ວ ໃນສວນພໍ່ເຖົ້ານີ້ຈັກເຮັກຕາ? ເຮັກຕາຈຸດສອງນີ້ ເຮັກຕາສອງເນາະ. ບັດນີ້ລາຍຮັບນີ້ປະມານຢູ່ ໂອ້ ລາຄາຄັນ ຄັນຄືປີນີ້ຫວາ? ຄັນຄືປີນີ້ນີ້ປະມານ 200 ລ້ານ. ໂພນ ຫຼາຍຄົນ ໃຜຊິບໍ່ສະອອນເນາະ. ປີນີ້ອັນມັນບໍ່ໄດ້ປານໃດ ຄັນຂາຍກໍຊິໄດ້ຊ່ຳ 70-80 ລ້ານປີນີ້. ອໍ ທັນຂາຍບໍ່? ເນື່ອງຈາກມັນບໍ່ມາກປານໃດບໍ່ ຫຼືວ່າເປັນຈັ່ງໃດ? ມັນບໍ່ມາກຍ້ອນເຮົາໃສ່ປຸ໋ຍບໍ່ຫຼາຍ. ແບບເຮົາເນາະ ປຸ໋ຍບໍ່ຖືກນະ ຄັນຊິເວົ້າ ປຸ໋ຍບໍ່ຖືກ. ສອງມາ ປີກາຍກໍຫົດຢູ່ບໍ່ນ້ຳ? ຫົດຄືກັນ ຫົດຄືກັນ ແຕ່ວ່າບໍ່ໄດ້ໝາກບໍ່ໄດ້ຜົນເນາະ. ແຕ່ຫົດ ຂ້ອຍຫົດນ້ຳລິນ ໄປເບິ່ງນ້ຳລິນ. ອໍ ນີ້ຫົດເລີຍ ໄປເບິ່ງນ້ຳລິນ. ແຕ່ວ່າຄວາມຈິງນີ້ມັນເອົານ້ຳໂປ້ມແຕ່ກ່ອນນີ້ ປີນີ້ຈັ່ງເຮັດນ້ຳໂປ້ມ. ແມ່ນ ຊິແມ່ນນ້ຳລິນບໍ່ພຽງພໍ ຫຼືວ່ານ້ຳບໍ່? ອໍ ບໍ່ພຽງພໍ. ອັນນີ້ຫຼາຍ ເດີ ໃຫ້ຖ່າຍຕົວຈິງເດີ. ຫຼາຍຄົນວ່າບ່າວມຸກວ່າຊິຂີ້ຕົວະ ອັນນີ້ເປັນສ່ຳ ນີ້ເຫັນບໍ່ ສອງຄົນຫົດໄດ້ນີ້. ຄັນວ່າຜູ້ດຽວຫົດຫັ້ນແຮງຂະໜາດ. ໂປ້ມ ເຫັນວ່າໂປ້ມຈີນເນາະ ມັນກໍໄດ້ແຫຼະ ຄວາມໃກ້ ມັນກໍໃກ້ແລ້ວ 100 ປາຍແມັດແຕ່ພຸ້ນ. ສອງຄົນຫົດພຸ້ນ. ນີ້ກາເຟຫວຽດນະ. ກາເຟຫວຽດແຫຼະ. ແມ່ນ ມັນເປັນແນວພັນຫວຽດ. ຂ້ອຍກໍເອົາແນວພັນຂອງເຂົາຫັ້ນແຫຼະ ຂອງບໍລິສັດ. ເຫັນວ່າຫຼາຍຄົນ ໂອ້ຍ ບໍ່ເຊື່ອວ່າ ຄັນວ່າເອົາແນວພັນຂອງຫວຽດ ຂໍແຕ່ວ່າເຮົາດູແລເພິ່ນໄດ້ ແບບເຮົາເບິ່ງແຍງ. ນີ້ນ້ຳລິນໂຕນີ້ ໝົດມື້ວານນີ້ ມີແຕ່ວົງໂຕນີ້ໄດ້ຢູ່ 20 ປາຍກົກ. ນ້ຳລິນມັນບໍ່ໄຫວ. ນ້ຳລິນມັນຄວາມແຮງມັນບໍ່ເຖິງ ບໍ່ຄືເຮົາໂປ້ມເດ້ ນ້ຳມັນຊັດເດ້ຫັ້ນນີ້. ນ້ຳ ປະເລີຍ ເຮົາປ່ອຍນ້ຳ ພຸ້ນເຮັດນ້ຳລິນແຕ່ເທິງ. ໂອ້ ແບບນ້ຳ ເຮົາປ່ອຍຜ່ານເຈົ້າໜ້າທີ່ໃສ່ກົກໜຶ່ງ. ຫ້ວຍ ມັນໂຕຄັນເປັນຫຼາຍນາທີຫັ້ນແຫຼະ ມັນຈັ່ງໄດ້. ເອີ ຢ່າໃຫ້ມັນປຽກ. ແຫ້ງກໍແຫ້ງເລີຍ. ເອີ ແຫ້ງເຕີບ ກໍບໍ່ປານໃດ. ໂອ້ ຄວາມຈິງເອົາຕອກໆກັບຈັກເຮົາ ຕອກໆແຮງກວ່າເນາະ. ຊື້ແຕ່ຈັກ ຊື້ແຕ່ໂປ້ມມັນເນາະ ເອົາມາແຈະ. ບັດນີ້ນ້ຳລິນແຕ່ເທິງຫັ້ນຮອດພຸ້ນ ເວລາເຮົາໂປ້ມຈັກນີ້ ເຮົາອັດນ້ຳລິນ ນ້ຳຈັກຂຶ້ນ ແນວນັ້ນນະ. ນ້ຳລິນພຽງນີ້ ຍາມບໍ່ໂປ້ມຈັກຫັ້ນ ເຮົາປ່ອຍເລີຍຮອດທ່ຽງ. ເພື່ອ ນ້ຳລິນບໍ່? ເອີ. ສະດວກສະບາຍ. ເຫັນວ່າການຕັດ ບາງຄົນມັກສູງ ບາງຄົນມັກຕ່ຳເນາະ ສຸດແລ້ວແຕ່ ຄືບາງຄົນກໍເຫັນສວນຫວຽດມັນຕ່ຳ ຕ່ຳເນາະ ເກັບງ່າຍ ເກັບງ່າຍມັນວ່າ. ຄືລາວເຮົາແບບບາງເທື່ອເຮົາຕອນສູງ ຄວາມຈິງບາງຄົນນີ້ເຮົາຕັດຕໍ່ສ່ຳໃດກໍໄດ້ ແຕ່ວ່າສູງນີ້ດີກວ່າ ມັນໄດ້ໝາກຫຼາຍ ງ່າມັນຫຼາຍເດ້ ມັນຫຼາຍຊັ້ນ ມັນຫຼາຍຊັ້ນ. ຊັ້ນລຸ່ມ ພຸ້ນຈະເບິ່ງຄືນີ້ ຈະເບິ່ງງ່າມັນບໍ່ເປັນຊຸດ ບໍ່ເປັນຕາຍເນາະ. ແມ່ນແລ້ວ ຊິແມ່ນ 10 20 ປີມັນກໍ ມັນອອກແຕ່ ເອີ ມັນອອກງ່າເລີຍ. ບັດນີ້ເຮົາຕັດມັນກໍປົ່ງໃໝ່ເດ້ ແຕ່ກ່ອນນີ້ເຫັນບໍ່ ງ່າໃໝ່ມັນກໍປົ່ງເລີຍ. ບັດນີ້ເຂົາຕັດຕົວໃດເຂົາເກັບ ມັນເຖົ້າແລ້ວນີ້ ເຮົາຕັດຖິ້ມ ມັນປົ່ງໃໝ່. ບັດປີໜ້ານີ້ຕັດ ເອີ ຈະເບິ່ງ ຕັດຖິ້ມ ອະນາໄມແລ້ວນີ້ງາມ. ເອົາຕົວໃໝ່ ນີ້ຍາມແລ້ງເດ້ ຄັນວ່າຍາມຝົນນີ້ແຮງເນາະ. ໂອ້ຍ ຄັນຍາມຝົນນີ້ຕຶບ ຂຽວ ຂຽວຕຶບ. ບັດນີ້ຕ້ອງອະນາໄມດຸແມ່ນບໍ່? ຕ້ອງຕັດເອົາອອກ ກິ່ງຕົວໃດກິ່ງບໍ່ງາມ ກິ່ງບໍ່ສົມບູນ. ນີ້ເຫັນໄດ້ບໍ່? ເອົາເລື່ອຍຕັດ ເຫັນບໍ່? ນີ້ຕົວຈິງມາສຳພາດສວນກະລັງ ຢູ່ບ້ານໂທນນ້ອຍນີ້ ຫຼາຍຄົນວ່າ ໂອ້ຍ ຢ້ານບ່າວໂມກວ່າຂາຍແນວພັນຂີ້ຕົວະເນາະ. ຄວາມຈິງເອົາແນວພັນຫວຽດໄດ້ເນາະ ຂໍແຕ່ເຮົາເຮັດເຖິງ. ເອົາຕົວນີ້ແຫຼະໄປກາ ແນວພັນຫວຽດເນາະ. ເອົາ ມັນໝູ່ສຸຄົນເດີ ພາກ ຄັນວ່າອັນນັ້ນ ຄລິບນີ້ມີປະໂຫຍດ ຢາກໃຫ້ພີ່ນ້ອງກົດໄລກົດແຊໃຫ້ ແມ່ນ ໃຫ້ປະເທດລາວເຮົາພັດທະນາແດ່. ເວົ້າເລື່ອງກາເຟນີ້ ຢ່າສູ່ໃຫ້ແຕ່ຫວຽດມາເຮັດ ມາສ້າງ. ຄວາມຈິງດິນດອນປະເທດລາວເຮົາມີຫຼາຍ ແຕ່ເປັນຫຍັງເອົາຜູ້ອື່ນມາເຮັດ? ຄວາມຈິງລາວເຮົາເຮັດໄດ້ ເຫັນບໍ່? ຄົນລາວເດ້ເຮັດນີ້ ແຕ່ວ່າ ຝາກໃຫ້ກົດໄລກົດແຊແດ່ ຝາກກົດຕິດຕາມວ່າ ໂອ້ຍ ຄລິບນີ້ມີປະໂຫຍດ ວ່າລາວເຮົາ ປະເທດລາວເຮົາກໍເຮັດໄດ້ ເຮັດໄດ້ ຕົວຈິງນີ້ໄປຖ່າຍຄລິບຄົນລາວນີ້ ບໍ່ແມ່ນຄົນຫວຽດ ຄົນຕ່າງປະເທດເນາະ. ແມ່ນ ກໍຄົນລາວແຫຼະເຮັດສວນ ຢາກໃຫ້ຄົນລາວເຮົາຜູ້ໃດດິນເໝາະສົມກັບຜົນຜະລິດ ປູກກາເຟກໍປູກ. ນັບມື້ຄືເຫັນມັນ ລາຄາມັນ ແລະ ຫຼາຍຄົນວ່າສົນໃຈວ່າມັນຕົກ ຂຶ້ນໆລົງໆ. ຢ່າຊິໃຫ້ແຕ່ຕ່າງປະເທດມາເຮັດ ໃຫ້ຄົນລາວສູ້ໆນຳກັນເຮັດ ມີດິນມີດອນ ຂະຫຍາຍໂລດ ປູກນຳກັນ. ລາວໄດ້ ລາວໃຊ້ ລາວຈະເລີນ ຄືເຂົາເວົ້າ. ເອົ້າ ສ່ຳນັ້ນແຫຼະ.